ສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ ປະສານສົມທົບກັບທາງສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ມະຫາວິທະຍາໄລແຫ່ງຊາດ, ສະຖາບັນຄົ້ນຄວ້າ ແລະ ມະຫາວິທະຍາໄລອື່ນໆ ໄດ້ພ້ອມກັນຈັດກິດຈະກຳໃນການຈັດກອງປະຊຸມສຳມະນາວິທະຍາສາດປະຈຳປີ 2026. ກອງປະຊຸມດັ່ງກ່າວນີ້ ພາຍໃຕ້ຫົວຂໍ້ເພີ່ມທະວີຄວາມເຂັ້ມແຂງຂອງການຄຸ້ມຄອງລັດ ແລະ ສັງຄົມດ້ວຍກົດໝາຍ ເພື່ອຮັບປະກັນການຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາຢ່າງໂລງລ່ຽນ ແລະ ບັນລຸເປົ້າໝາຍການພັດທະນາແບບຍືນຍົງ ພາຍໃຕ້ສະຖານະການໂລກໃໝ່. ເປັນກຽດເຂົ້າຮ່ວມໂອ້ລົມ ແລະ ບັນລະຍາຍພິເສດໃນກອງປະຊຸມຄັ້ງນີ້ ໂດຍແມ່ນທ່ານປະລິນຍາເອກ ຄຳພັນ ພົມມະທັດ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງຍຸຕິທຳ, ປະທານຮ່ວມ ໂດຍແມ່ນທ່ານປະລິນຍາເອກ ກອງແກ້ວ ໄຊສົງຄາມ ກຳມະການສູນກາງພັກ, ຮອງປະທານສະພາແຫ່ງຊາດ, ທ່ານປະລິນຍາເອກ ລີເບີ ລີບົວປ້າວ ກຳມະການສູນກາງພັກ, ເລຂາຄະນະພັກ, ປະທານສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ, ບັນດາທ່ານຮອງລັດຖະມົນຕີ ແລະ ບັນດາກະຊວງ, ຂະແໜງການທີ່ກ່ຽວຂ້ອງ, ບັນດາທ່ານຜູ້ຕາງໜ້າຈາກທາງກະຊວງ, ສະມາຊິກສະພາແຫ່ງຊາດ, ສະພາທ້ອງຖິ່ນ, ນັກຄົ້ນຄວ້າວິທະຍາສາດ ແລະ ຂະແໜງການທີ່ກ່ຽວຂ້ອງເຂົ້າຮ່ວມ. ຈຸດປະສົງຂອງກອງປະຊຸມໃນຄັ້ງນີ້ ແມ່ນເພື່ອເປັນການແລກປ່ຽນຜົນຂອງການຄົ້ນຄວ້າ ແລະ ຄຳຄິດເຫັນເຊິ່ງກັນແລະກັນ ລະຫວ່າງນັກຄົ້ນຄວ້າ ແລະ ສະຖາບັນຄົ້ນຄວ້າຕ່າງໆ ກ່ຽວກັບສະພາບການປ່ຽນແປງໃໝ່ຂອງໂລກ ທີ່ເປັນກາລະໂອກາດ ແລະ ສິ່ງທ້າທາຍຕໍ່ກັບການພັດທະນາເສດຖະກິດສັງຄົມຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາຢ່າງໂລງລ່ຽນ ແລະ ບັນລຸເປົ້າໝາຍການພັດທະນາແບບຍືນຍົງ ຕາມແນວທາງນະໂຍບາຍຂອງພັກ ແລະ ລັດຖະບານຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອສະໜອງຂໍ້ມູນ, ປຶກສາຫາລື ແລະ ແລກປ່ຽນຄຳຄິດເຫັນເຊິ່ງກັນແລະກັນ ລະຫວ່າງນັກຄົ້ນຄວ້າ ແລະ ຜູ້ວາງນະໂຍບາຍ ກໍຄືເພື່ອໃຫ້ຂໍ້ມູນ ແລະ ຜົນຂອງການຄົ້ນຄວ້າຂອງບັນດາສະຖາບັນຄົ້ນຄວ້າ ແລະ ນັກຄົ້ນຄວ້າ ໄດ້ຮັບການເຜີຍແຜ່ຢ່າງກວ້າງຂວາງ ແລະ ໄດ້ຮັບການພິຈາລະນານຳໃຊ້ເຂົ້າໃນວຽກງານຕົວຈິງຕາມຄວາມເໝາະສົມ. ກອງປະຊຸມສຳມະນາວິທະຍາສາດດັ່ງກ່າວນີ້ແມ່ນໄດ້ກຳນົດສີ່ວາລະ ກໍຄື ທ່າອ່ຽງການປ່ຽນແປງພູມສາດການເມືອງໂລກ ແລະ ຜົນກະທົບຕໍ່ກັບການພັດທະນາເສດຖະກິດສັງຄົມຂອງໂລກພາກພື້ນ ແລະ ຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຜົນກະທົບຂອງການປ່ຽນແປງໂຄງປະກອບທາງດ້ານອາຍຸຂອງປະຊາກອນໂລກ ຕໍ່ກັບການເຄື່ອນຍ້າຍແຮງງານ ແລະ ຕະຫຼາດແຮງງານຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່າອ່ຽງຜົນກະທົບຂອງການປ່ຽນແປງຂອງສະພາບດິນຟ້າອາກາດຕໍ່ກັບການພັດທະນາເສດຖະກິດສັງຄົມຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ການຂະຫຍາຍຕົວຂອງເທັກໂນໂລຊີຂໍ້ມູນຂ່າວສານ, ກາລະໂອກາດ ແລະ ສິ່ງທ້າທາຍຕໍ່ກັບການພັດທະນາເສດຖະກິດສັງຄົມ ເພື່ອຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາຢ່າງໂລງລ່ຽນ ແລະ ບັນລຸເປົ້າໝາຍການພັດທະນາແບບຍືນຍົງ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຈຳນວນບົດຄົ້ນຄວ້າວິທະຍາສາດທີ່ໄດ້ຮັບການສະເໜີໃນກອງປະຊຸມດັ່ງກ່າວນີ້ມີທັງໝົດແມ່ນ 18 ບົດ. ຜ່ານການຮັບຟັງການສະເໜີຜົນຂອງການຄົ້ນຄວ້າວິທະຍາສາດ ແລະ ສົນທະນາ, ປຶກສາຫາລື, ແລກປ່ຽນຄຳຄິດເຫັນເຊິ່ງກັນແລະກັນ, ກອງປະຊຸມເຫັນວ່າສະພາບການປ່ຽນແປງໃໝ່ຂອງໂລກດັ່ງກ່າວນີ້ຈະມີທັງກາລະໂອກາດ ແລະ ສິ່ງທ້າທາຍຕໍ່ກັບການພັດທະນາເສດຖະກິດສັງຄົມ ເພື່ອຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາຢ່າງໂລງລ່ຽນ, ບັນລຸເປົ້າໝາຍການພັດທະນາແບບຍືນຍົງ ແລະ ກ້າວໄປເປັນປະເທດທີ່ມີລາຍຮັບປານກາງສູງຕາມແນວທາງນະໂຍບາຍຂອງພັກ ແລະ ລັດຖະບານຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ.